ສະບາຍດີ ສະບາຍດີ ພາບບັນຍາກາດໃນຍາມແລງ ພີ່ນ້ອງເອີຍ. ເບິ່ງ ພີ່ນ້ອງເອີຍ ວາງວຽກໃຫ້ທາງບ່າວຄຳນ້ອຍໄປນຳເອົາຜູ້ເຖົ້າຜູ້ແກ່ຂຶ້ນມາກິນເຂົ້າໄດ້ບໍ່? ໂອ້ ໄດ້ແທ້ ໄດ້ແທ້ ໄດ້ແທ້. ໂອ້ ອີຈັນມາບໍ່? ໂອ້ ບໍ່ມາ ຕາອັນວ່າເຂົາເຮັດຈັ່ງຊີ້ນີ້ ແມ່ນແທ້ແມ່ນວ່າ. ອ້າວ ເຂົາຂີ້ໂຊງ ປາ ເຮັດຈັ່ງຊີ້. ເບິ່ງ ອັນນັ້ນເດີ ເຮົາຈະໄດ້ໄປເບິ່ງກ່ອນເດີ. ເຂົາໄປເບິ່ງວ່າ ແມ່ ແມ່ເຫັນບໍ່? ແມ່ກຳລັງຈະມາ ແມ່ກຳລັງມາ. ອ້າວ ສະແດງວ່າມື້ເຊົ້ານີ້ບໍ່ໄດ້ກິນເຂົ້າເດີ ໃນຕັ້ງແຕ່ເຊົ້ານີ້ນະ. ບໍ່ໄດ້ກິນເຂົ້າ. ເອີ ພວກເຈົ້ານະບໍ່ພາກັນຄຶດຈວມນຳກັນ. ເອົ້າ ມື້ເຊົ້າເຂົາກໍໜຶ້ງແລ້ວ ມັນກໍມາກິນ. ກິນໃສ? ນຳເຖົ້າມີ. ເອົາ ມື້ເຊົ້າກໍແມ່ນເຖົ້າມີກິນເຮົາ. ເອີຍ ເອົາມາຕົວ ເອົາມາຫຍັງໄປຕົ້ມ ຕອນສວຍຕິ. ເອີ ຖາມແມ່. ປ້າ ພີ່ນ້ອງເອີຍ ເບິ່ງ ຖ້າແມ່ເຖົ້າມີຂຶ້ນມາກ່ອນ ເບິ່ງຄົວກິນ ເຮົາຊິໄດ້ໄປແບ່ງໃຫ້ທາງພໍ່ເຖົ້າຈັນກິນເນາະ. ພໍ່ເຖົ້າກິນເຂົ້າບໍ່? ພໍ່ເຖົ້າກິນເຂົ້າແລ້ວ ມື້ເຊົ້ານະ. ພີ່ນ້ອງເອີຍ ໂອ້ ສັ່ນເນີ. ເອີ ສັ່ນ ລຸກໄປເບິ່ງ ບໍ່ໄດ້ກິນເຂົ້າ. ເປັນຊັ້ນໃດ ມືເປັນຊັ້ນໃດ? ມືເຮົາເບິ່ງ ວ່າແມ່ນແທ້. ໂອ້ ເຈົ້າລອງໄປເບິ່ງດູ. ອ້າຍຫັ້ນແຫຼະບໍ່ເບິ່ງ ຈັບເບິ່ງເຊື່ອ ມື້ເຊົ້ານີ້ຕົກ. ຮະ? ອັນພໍ່ເຖົ້າຈັນນະ. ພໍ່ເຖົ້າເຫງົາ. ຢ່າ ນີ້ ປາດເນາະ ເບິ່ງ ອັນນັ້ນບໍ່ ຫຼືວ່າອັນນັ້ນບໍ່ອ້າຍ? ແນວໃດກໍແນວ ແນວໃດກໍມາບໍ່ໄດ້ເອົາ ຖ້າເອົາຂອງກິນໄປເລີຍ. ແມ່ນແຫຼະ. ບ່າວພະນັກກໍໄປວຽກ ເຮົາກໍມາ ເຄື່ອງໂຍນຖິ້ມ ໂຍນຖິ້ມ ເຄື່ອງນະ ພໍ່ເຖົ້າຈັນນະ. ໂຍໂຊງ ວ່າ ເອີ ປະຄົບຖິ້ມ ຖິ້ມ ຖິ້ມ ຖິ້ມ. ແລ້ວສັ່ນບໍ່ມືນະ? ເໝັນ ເໝັນ. ພໍ່ໄປເບິ່ງມາ. ເອີ ໃຫ້ແມ່ເຖົ້າມີມາລະ. ເອີ ມາແມ່. ເປັນຫ່ວງພີ່ນ້ອງເອີຍ ຄືວ່າລະເຖົ້າຫຼາຍແລ້ວເນາະ. ເຖົ້າຫຼາຍ ເຖົ້າຈົນຕາໂກນໝົດແລ້ວເນາະ. ຕາໂກນ ເຖົ້າຫຼາຍ. ເອົາຂອງຫັ້ນເອົາໄປນຳ. ເຊົ້ານີ້ຕື່ນເບິດແທ້ ຕື່ນເບິດວ່າເລີຍ. ວ່າແລ້ວພີ່ນ້ອງເຖົ້າຫຼາຍເນາະ. ບ່າວພະນັກກໍພໍດີຫາກໍມາຮອດພີ່ນ້ອງເອີຍ. ເມື່ອຍ ແລ່ນວຽກແລ່ນງານ. ບ່າວນຳສາວນົກໄປນຳກັນ. ໂອ້ ຍ່າງຂຶ້ນບ້ານກໍເມື່ອຍລະ. ມື້ສວຍນັ້ນບໍ່? ມື້ສວຍອັນພໍ່ເຖົ້າຈັນໄດ້ກິນເຂົ້າບໍ່? ມື້ສວຍນະ. ເອີຍ ແລ້ວ ອັນຖາມແມ່ເຖົ້ານີ້ນະ. ຖ້າເບິ່ງອັນບ່າວເຟືອງລົງໄປເບິ່ງເນາະ. ຖືວ່າສອງຄົນນີ້ເວົ້າຖືກແລ້ວພີ່ນ້ອງ ເໝັນຄືກັນ. ແມ່ນໜ້າຈະບໍ່ໄດ້ອາບນ້ຳນີ້ແຫຼະເນາະ. ບໍ່ໄດ້ອາບນ້ຳ. ບໍ່ ເອີຍ ບໍ່ແມ່ນ ນີ້ເໝັນຢູ່ລຸ່ມພຸ້ນນະນ້ອງ. ລຸ່ມຫັ້ນເດ້. ເອີຍ ອັນນັ້ນກະເມຍຜູ້ອື່ນ ຊິວ່າງົວລຸ່ມຕີນກໍບໍ່ແມ່ນ. ມື້ເວົ້າເລື່ອງອື່ນ ຕົວເອງໄປເວົ້າວ່າແມ່ນຕົວນີ້ ບໍ່ແມ່ນໄປຫາຫຍັງ. ເອົາຊີ້ນໝູ ພາກັນອອກໄປຊື້ເມື່ອກີ້ພີ່ນ້ອງເອີຍ. ເອີ ຖ້າເບິ່ງອ້າຍເຟືອງມາເນາະ ວ່າຊິເປັນຈັ່ງໃດເນາະ. ຂຶ້ນມາໂຍງເອົາອັນນີ້ໄປໄວ້ຫັ້ນໃຫ້ແມ່. ນີ້ແຫຼະພີ່ນ້ອງ ແຕ່ລະແລງເນາະ. ເຊົ້ານີ້ເຂົາເຮັດຈັ່ງຊີ້ເລີຍ ຊັອດ ຊັອດ ເຊົ້ານະ ເຊົ້າ ບໍ່ແມ່ນເມື່ອກີ້ນີ້ຕິ ກີ້ນີ້ແຫຼະ ເຂົາຈັບເຊືອກນີ້ດຶງຂຶ້ນ ເຂົາເຮັດຈັ່ງຊີ້ນີ້ ເຂົາຊັອດ ຊັອດ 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 ຊັອດ. ແມ່ນຄືຈຳເວົ້າ. ແມ່ນ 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 ແມ່ນແທ້ເນາະ. ຍ່ຽວໃສ່ບ່ອນນອນນະ ບໍ່ສັ່ນ ລາວວ່າບໍ່ກິນ ແມ່ນແທ້ວ່າ. ເຮົາຕ້ອງໄດ້ເອົາຂອງກິນໄປໃຫ້ລາວ. ແມ່ນແທ້ວ່າ ກຸ້ນ ເອົາອີ່ຈຳວ່າເຄື່ອງຊູໆຊາຍໆ ກໍແມ່ນແທ້ ເຄື່ອງນີ້ຊູໆຊາຍໆ ແມ່ນບໍ່? ແມ່ນຍ່ຽວ ລະຍ່ຽວເນາະ ຍ່ຽວແມ່ນເລີຍ ເອົາມັນຫາຍໃຈແຫ້ງເລີຍ. ຈັກແມ່ນ ຈັກແມ່ນຍ່ຽວ ຈັກແມ່ນຂີ້ ຮູ້ຄົນກັນ. ໂອ້ຍ ພີ່ນ້ອງເອີຍເນາະ ຄືວ່າລະ ຜູ້ເຖົ້າຜູ້ແກ່ ບ່ອນເຄື່ອງນະ ມັນເຮັດສະວະ ມັນເຕັມ ຈັກເຕັມຫຼາຍເນາະ ຊຸ ຊຸ ຊະ ແມ່ນ ຊຸ ຊະ ຊະ ຊຸ ຊຸ ຊະ ແມ່ນຂີ້ ແມ່ນຍ່ຽວ. ໃຫ້ລາວຫຍັງ ເຮົາແປງໃຫ້ລາວມານອນຂ້າງລ່າງບໍ່? ບໍ່ມີຕຽງ ເອົາຕຽງ ເອົາຕຽງລາວລົງມາ. ໂອ້ ມາ ມາ ມັນອັນນັ້ນ ມີຍຸງຫຼາຍໂພດ. ເຮົາຊື້ມຸ້ງໄປກາງໃຫ້ລາວເອົາ ເລື່ອງລາວຂຶ້ນຍາກລົງຍາກຫັ້ນນະ. ຮ້ອນ ມັນແມ່ນຍ່ຽວ ມັນແມ່ນຂີ້ ຄັນອີ່ຫຼີແມ່ນອັນນັ້ນ ຈະຢູ່ບໍ່ໄດ້ ແມ່ນແທ້ ເຮົາຢູ່ບໍ່ໄດ້ ກັບ ພີ່ນ້ອງເອີຍ ພໍດີເນາະ ຄາວຽກໜ້ອຍໜຶ່ງເມື່ອກີ້. ເອົ້າ ດອກໄຟອັນໜຶ່ງ ເອົາ ດອກໄຟ. ເອົາໄວ້ໃສ່ປຸ້ນກໍໄດ້ ນັ່ງໄປເຫັນປຸ້ນຫັ້ນນະ ລືມໄປຊື້ສາຍນວນປີ້ງກິນ. ຕຳແຈ່ວ ໜຶ່ງ ສອງ ສາມ ສີ່ ຫ້າ ຫ້າຄົນແລ້ວ ຫົກກໍພໍ່ເຖົ້າມີ ພໍ່ເຖົ້າຈັນ ຈັນຂຶ້ນບໍ່ໄດ້ ຂຶ້ນຈັນຂຶ້ນບໍ່ໄດ້ ຍ່ຽວຢູ່ຫັ້ນແຫຼະ ອາບບໍ່ໄດ້ອາບນ້ຳ. ເອີຍ ພີ່ນ້ອງເອີຍ ຊິໄດ້ສົ່ງເຂົ້າສົ່ງນ້ຳໃຫ້ເພິ່ນ ແລ້ວນີ້ລະເຮົາຊິໄປສົ່ງຂອງກິນໃຫ້ເພິ່ນ. ຍ່າງໃຫ້ສາວນົກກ່ອນ. ແມ່ຄົວເຮົານີ້ກໍໄດ້ ສູ້ຂະໜາດພີ່ນ້ອງເອີຍ. ນ້ຳໃສ່ກໍໂອເຄແລ້ວດຽວນີ້ ໂອ້ ສະດວກສະບາຍແລ້ວ. ຂອບຄຸນຍາແມ່ຈັນດາລີ ຄຳວົງສາເດີ. ນີ້ພີ່ນ້ອງເອີຍ ກຣຶບ. ເຕົາແກັສນີ້ກໍເປັນເຕົາແກັສຂອງອັນຍາແມ່ເຈ້ວອນເດີພີ່ນ້ອງ ກັບຍາແມ່ນ້ອຍນີ້ ເພິ່ນຊ່ວຍເດີນີ້ພີ່ນ້ອງເອີຍ ຊ່ວຍຕັ້ງແຕ່ຕອນເດັກນ້ອຍເຂົ້າໂຮງຮຽນ. ບ່າວຄຳນ້ອຍກໍເອົາມາໃສ່ອັນໜຶ່ງພີ່ນ້ອງເອີຍເນາະ. ອັນນີ້ກໍເປັນແຕ່ບຸນແຕ່ກຸສົນທີ່ພໍ່ແມ່ໄດ້ຊ່ວຍ. ເອົາຝາໝໍ້ປົກກໍໄດ້. ທ້ ບໍລິການເຖິງທີ່ເລີຍແມ່ນບໍ່? ເອີຍ ນາຍບ້ານຜູ້ຕໍ່ໄປນີ້ ໃຫ້ເປັນນາຍບ້ານນັ້ນແຫຼະພີ່ນ້ອງເອີຍ. ແນ່ ຄຳນ້ອຍ ຈື່ບໍ່ອັນນີ້ນະ? ອັນນີ້ຂາດຍ້ອນຫຍັງ? ຈື່ແນ່. ຜູ້ໃດເຮັດມັນແຕກ? ຜູ້ໃດເຮັດມັນແຕກ? ຈັກ ຄຳນ້ອຍກໍບໍ່ຮູ້. ຄຳນ້ອຍບໍ່ຮູ້. ບໍ່ເຫັນ. ບໍ່ເຫັນ ແມ່ນຕິແນ່. ນຶກແລ້ວແຕກ ຄຳນ້ອຍເຮັດແຕກ ບໍ່ແມ່ນ. ອັນນີ້ເຮົາເບິ່ງ ບໍ່ແມ່ນ ບໍ່ແມ່ນຄຳນ້ອຍເຮັດແຕກ. ມັນຖືກແມ່ນຫຍັງ ອັນນັ້ນ ມັນຖືກແມ່ນຫຍັງ? ຈັກ ຄຳນ້ອຍບໍ່ເຫັນນະ. ຄຳນ້ອຍບໍ່ເຫັນ. ບໍ່ເຫັນເດີ ເວົ້າຫຼາຍ ເວົ້າຫຼາຍຕາແທ້ອີ. ເຮົາຈັບໄປເຮົາຫັ້ນ ຂຶ້ນມາຄືເກົ່າ. ຂຶ້ນມາຄືເກົ່າ. ບໍ່ແມ່ນອີ່ພໍ່ບຸນນຳເຮັດຊະນີນີ້ ແລ້ວມັນແຕກນີ້. ຈັກ ບໍ່ແມ່ນ. ເອີ ໄດ້ຈື່ ເອີ ເດ້ ອັນນີ້ເປັນຫຍັງນີ້ນະ? ຈື່ເດ້ພີ່ນ້ອງ ອັນນີ້ລະບໍ່ຈື່. ເອີ ເມົາເຫຼົ້າແລ້ວເປັນຄົນລະຄົນເລີຍເນາະ. ໄປຈີນຫັ້ນ ອີແອນຫັ້ນກິນເຫຼົ້າ ຂ້ອຍບໍ່ກິນ ນັ່ງຖ້າ ຄຳນ້ອຍຫັ້ນຈຶ່ງເວົ້າເຮີ້ຍເຮີ້ຍ ມັນຢ້ານໜ້ອຍໜຶ່ງ ໄປຫຼິ້ນຂ້າງຫຼັງແມ່ນ ອີແອນຫັ້ນດ່າ ມັນໄປ ວືດໄປ. ຕອນນີ້ອີກລົງກັບນ້ອຍຕີກັນຢູ່. ເອີ ຕີກັນອີກ ທາງ ຕີ ຈົດຂາດ ໂທຂາດ. ເອີ ລູກສາວຈອມຈື່ເດ້ເນາະ. ໂອ້ ອັນນີ້ບໍ່ຈື່ແມ່ນບໍ່? ເອີ ບໍ່ຈື່ ບໍ່ໄດ້ແລ້ວ ບໍ່ໄດ້. ບໍ່ແມ່ນອ້າຍຄຳນ້ອຍເຮັດປົດນີ້? ບໍ່ແມ່ນ ຢືນຢັນວ່າບໍ່ແມ່ນ ຢືນຢັນວ່າບໍ່ແມ່ນຄຳນ້ອຍ. ເອີ ຄົນບ້າຄົນເມົາແທ້ໆແຫຼະພີ່ນ້ອງເອີຍ ນັ້ນນີ້. ເອີ ອ່ະ ພີ່ນ້ອງເອີຍ ຈັ່ງຊັ້ນເນາະ ວ່າກັນໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບໄວ້ສ່ຳນີ້ກ່ອນ ເຮົາຈະໄດ້ໄປເບິ່ງພໍ່ເຖົ້າຈັນນີ້ກ່ອນພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.